ກອງປະຊຸມຄົບຄະນະວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11 ປິດລົງດ້ວຍຜົນສຳເລັດໃນຕອນເຊົ້າຂອງວັນທີ 27 ພະຈິກ 2025 ນີ້. ກອງປະຊຸມຄົບຄະນະວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11 ປິດລົງດ້ວຍຜົນສຳເລັດ ພາຍຫຼັງທີ່ດຳເນີນມາເປັນເວລາ 4 ວັນ ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາສະຫາຍຄະນະບໍລິຫານງານສູນກາງພັກ, ເລຂາພັກແຂວງ, ກະຊວງ ແລະ ອົງການເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຄົ້ນຄວ້າ, ປຶກສາຫາລື, ໃຫ້ທິດຊີ້ນຳ ແລະ ໄດ້ເປັນເອກະພາບສູງຮັບຮອງເອົາດ້ານຫຼັກການຕໍ່ບັນດາເນື້ອໃນຕົ້ນຕໍທີ່ຈະນຳສະເໜີໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເປັນຕົ້ນ ຮ່າງໂຄງການການເມືອງ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10, ຮ່າງບົດສຳຫຼວດການນຳພາລວມຂອງພັກ ແລະ ຮ່າງກົດລະບຽບພັກສະບັບປັບປຸງ ແລະ ອື່ນໆ, ໂດຍມີການຊີ້ນຳ ແລະ ຊີ້ແຈງຕໍ່ບັນດາບັນຫາທີ່ຕັ້ງຂຶ້ນ ເພື່ອຮັບປະກັນໃຫ້ເນື້ອໃນຕ່າງໆມີຄວາມສົມບູນຍິ່ງຂຶ້ນ. ພ້ອມນີ້ຍັງໄດ້ດຳເນີນຊີວິດການເມືອງພາຍໃນຄະນະບໍລິຫານງານສູນກາງພັກ ເພື່ອພ້ອມກັນປຶກສາຫາລື ແລະ ສຳຫຼວດກວດຄືນບັນຫາສຳຄັນໃນການນຳພາຊີ້ນຳຂອງຄະນະບໍລິຫານງານສູນກາງພັກຕະຫຼອດສະໄໝ, ທັງໃນດ້ານການນຳພາລວມ ກໍຄືການສຳຫຼວດແຕ່ລະສະຫາຍ, ເຊິ່ງເປັນການທົບທວນຄືນຜົນງານແຫ່ງການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ທີ່ໄດ້ດຳເນີນມາເປັນເວລາ 5 ປີ ແລະ ເປັນການກະກຽມຄວາມພ້ອມໃຫ້ແກ່ການດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກທີ່ຈະມາເຖິງໃນມໍ່ໆນີ້. ເຊິ່ງນີ້ຖືເປັນຫຼັກການ, ລະບອບແບບແຜນ ແລະ ກົດເກນຂອງພັກ. ໃນຕອນທ້າຍກອງປະຊຸມ, ສະຫາຍ ທອງລຸນ ສີສຸລິດ ໄດ້ເນັ້ນວ່າ ກອງປະຊຸມຄັ້ງນີ້ຖືເປັນບັ້ນດຳເນີນຊີວິດການເມືອງຂອງຄະນະບໍລິຫານງານສູນກາງພັກທ້າຍສະໄໝນີ້ ທີ່ສຳຄັນໃຫ້ນຳໄປເປັນບົດຮຽນ, ເປັນເຂັມທິດນຳທາງໃນການປະຕິບັດວຽກງານ, ສົ່ງເສີມຈຸດດີໃຫ້ເປັນກຳລັງແຮງ ແລະ ເວລາດຽວກັນ ຕ້ອງເດັດດ່ຽວແກ້ໄຂຈຸດອ່ອນ, ຈຸດບົກຜ່ອງ ແລະ ຂໍ້ຄົງຄ້າງໃຫ້ໄດ້ ເພື່ອສືບຕໍ່ສ້າງພັກເຮົາໃຫ້ໜັກແໜ້ນ, ເຂັ້ມແຂງ, ເປັນໃຈກາງຂອງແກນນຳທົ່ວສັງຄົມ, ສືບຕໍ່ນຳເອົາປະເທດຊາດກ້າວໄປຢ່າງບໍ່ຢຸດຢັ້ງ. ພວກເຮົາຕ້ອງໄດ້ສືບຕໍ່ບຸກບືນສູ້ຊົນ ຈັດຕັ້ງປະຕິບັດບັນດາຄາດໝາຍຂອງມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ພວກເຮົາວາງອອກ ກໍຄືສືບຕໍ່ຈັດຕັ້ງປະຕິບັດບັນດາໜ້າວຽກຂອງອະນຸກຳມະການຕ່າງໆ ທີ່ໄດ້ຮັບມອບໝາຍໃຫ້ນັ້ນ ໃຫ້ມີຄວາມພ້ອມ ເພື່ອກ້າວສູ່ກອງປະຊຸມໃຫຍ່ຂອງພັກຄັ້ງທີ 12 ຢ່າງສະຫງ່າຜ່າເຜີຍ ແລະ ມີຜົນສຳເລັດອັນຈົບງາມ. ບັນຫາໃດຍັງຄົງຄ້າງເກີດ ຫຼືວ່າບັນຫາໃດທີ່ເກີດຂຶ້ນໃໝ່ ຫຼືວ່າຈະກຳລັງເກີດຂຶ້ນ ຕ້ອງແກ້ໃຫ້ເຖິງຖອງ, ແກ້ໃຫ້ໄດ້ມີຜົນສຳເລັດ. ອັນນັ້ນແຫຼະ ຂ້າພະເຈົ້າເຊື່ອວ່າ ພາຍຫຼັງກອງປະຊຸມສູນກາງຄັ້ງນີ້ ຈະສ້າງໄດ້ກຳລັງແຮງໃໝ່ ແລະ ທ່ວງທ່າໃໝ່, ບັນຍາກາດໃໝ່ ເພື່ອພ້ອມກັນຜ່ານຜ່າອຸປະສັກ, ຄວາມຫຍຸ້ງຍາກນານາປະການ ແລະ ສິ່ງທ້າທາຍຕ່າງໆ, ສ້າງບັນຍາກາດ ແລະ ກຳລັງແຮງໃໝ່ ເພື່ອກ້າວສູ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຮົາຢ່າງມີໄຊ. ສະຫາຍ ທອງລຸນ ສີສຸລິດ ໄດ້ກ່າວອີກວ່າ ກອງປະຊຸມສູນກາງຄັ້ງນີ້ ຈະສ້າງໄດ້ກຳລັງແຮງໃໝ່ ແລະ ທ່ວງທ່າໃໝ່, ບັນຍາກາດໃໝ່ ເພື່ອຈະພ້ອມກັນຜ່ານຜ່າອຸປະສັກ, ຄວາມຫຍຸ້ງຍາກນານາປະການ ແລະ ສິ່ງທ້າທາຍຕ່າງໆ, ສ້າງບັນຍາກາດ ແລະ ກຳລັງແຮງອັນໃໝ່ ເພື່ອກ້າວສູ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຮົາຢ່າງມີໄຊ.